ສະບາຍດີ ມື້ນີ້ອ້າຍສອນຈະມາກິນໂຕໄອບູນັ້ນເອງເນາະ. ເພາະວ່າໄອບູເນີ້ຍຈະເປັນໂຕຊ່ວຍກ່ຽວກັບການລົດນ້ຳໜັກເນາະ. ນະ ໄອບູໂຕຊອງສີຟ້ານີ້ເລີຍ ໂຕນີ້ສຳລັບຄົນທີ່ວ່າບໍ່ມີເວລາອອກກຳລັງກາຍ ແຕ່ຢາກໃຫ້ຕົວເອງລົດນ້ຳໜັກ ຢາກໃຫ້ມີລະບົບເຜົາຜານທີ່ດີ ເວລາກິນອາຫານລົງໄປ ນ້ຳໜັກຈຶ່ງບໍ່ຂຶ້ນເນາະ. ເອົາງ່າຍໆ ຄືນ້ຳໜັກຈະບໍ່ອ້ວນ. ບາງຄົນເນຍອ້ວນມາຫຼາຍເນາະ ຫຼັງຈາກບາງຄົນເກີດລູກ ບາງຄົນກໍເນື່ອງຈາກລະບົບເຜົາຜານຂາດກັນເອງ. ດັ່ງນັ້ນ ເຮົາຕ້ອງມາກິນໄອບູ ກ່ອນຈະກິນໄອບູເນຍ ໃສ່ນ້ຳປະມານນີ້ເລີຍ. ເອົານ້ຳດື່ມເຢັນໆເນາະ ນ້ຳດື່ມຫົວເສຍບໍ່ ຫຼືວ່າອາດຈະເປັນນ້ຳດື່ມຫຍັງກໍໄດ້ເນາະ ໂຕເຢັນໆ ແຊ່ແຂງມາກໍໄດ້ ແຊ່ແຂງປະສົມກໍໄດ້ເນາະ. ດຽວອ້າຍສອນຈະສີກຊອງໃຫ້ເບິ່ງເນາະ ສີກຊອງແລ້ວກໍປະສົມໃສ່ນ້ຳ ຖາມວ່າມັນເປັນຈັ່ງໃດ ເວລາເທໃສ່ນ້ຳແລ້ວ ມັນຈະເປັນສີຈັ່ງໃດເນາະ ລົດຊາດມັນ ໜ້າຕາໜ້າກິນບໍ່ ຈັ່ງຊີ້ເນາະ. ນີ້ມັນຈະມີຮອຍຢູ່ເດີ. ສີກສຳເລັດແລ້ວເນາະ ມັນຈະມີຮູຢູ່ນີ້ ອັນນີ້ເລີຍ ມີຮູ ເຂົາຮ້ອງວ່າຮອຍສີກມັນເນາະ ຮອຍສີກ. ແລ້ວຫຼັງຈາກນັ້ນເຮົາກໍເທໃສ່ເລີຍ. ເອົາລະ ທີນີ້ຢູ່ໃນຊອງກໍໝົດລະ ບໍ່ມີລະ ເທຈົນໝົດເລີຍເນາະ. ແລ້ວເຮົາຈະໄດ້ ໜ້າຕາມັນເປັນຈັ່ງຊີ້ ມັນຈະມີ ມັນກອງຢູ່ລຸ່ມນີ້ເນາະ ຢູ່ໃນພື້ນນີ້ ເນຍ ອາດຈະລະລາຍຢູ່ ເຮົາຢາກໃຫ້ມັນລະລາຍ ສັ່ນເລີຍ. ອ້າຍສອນນີ້ລົດນ້ຳໜັກຈາກໂຕໄອບູນີ້ເນາະ 11 ກິໂລ ພາຍໃນ 3 ເດືອນ. ການລົດນ້ຳໜັກທີ່ດີ ບໍ່ແມ່ນວ່າກິນແລ້ວຈະໃຫ້ລົດບາດດຽວເລີຍເນາະ ເຮົາຕ້ອງຄ່ອຍໆລົດ ຊ່ວຍກ່ຽວກັບລະບົບເຜົາຜານຂອງເຮົາໃຫ້ມັນດີຂຶ້ນ ລະບົບການດູດຊຶມຂອງເຮົາດີຂຶ້ນ ຮ່າງກາຍຂອງເຮົາກໍສົມບູນດີຂຶ້ນ ແລ້ວເວລາລົດນ້ຳໜັກ ຜິວພັນຂອງເຮົາຈະບໍ່ຫ່ຽວແຫ້ງເນາະ ມັນຈະບໍ່ໂຊມ ແລະມັນຈະສຸຂະພາບທີ່ດີເນາະ ມັນຈະເປັນສຸຂະພາບທີ່ດີ. ເອົາລະ ກິນໄດ້ລະ ກິນແລ້ວມັນຈະສົດຊື່ນເລີຍເນາະ ທັນທີເລີຍ. ແຕ່ວ່າຖ້າວ່າເຮົາຂະເຍົາຍັງບໍ່ລະລາຍດີເນາະ ມັນອາດຈະມີວິຕາມິນຊີເນາະ ທີ່ວ່າມັນຍັງບໍ່ລະລາຍໃນນ້ຳ ຍັງບໍ່ລະລາຍໃນນ້ຳເນາະ. ເນຍ ເຮົາຈະຂະເຍົາ ຂະເຍົາຈົນມັນລະລາຍເລີຍເນາະ. ເນຍ ສອງເລື່ອງມາກໆເລີຍ ໂຕເນີ້ຍ ລົດຊາດມັນຈະແຊບ ຊອງມັນກໍງາມ ກ່ອງມັນກໍງາມເນາະ. ສິນຄ້າມາຈາກສະຫະລັດອາເມລິກາ ຜ່ານ ອຢ ມາ 44 ປະເທດເນາະ ຮັບປະກັນໄດ້ເລີຍອັນນີ້ເນາະ ບໍ່ມີຜົນຂ້າງຄຽງຕໍ່ສຸຂະພາບຂອງເຮົາ. ມີແຕ່ເຮົາກິນລະ ມີແຕ່ເຮັດໃຫ້ສຸຂະພາບຂອງເຮົາມັນດີຂຶ້ນ ແລະອີກຢ່າງໜຶ່ງມັນຈະຊ່ວຍກ່ຽວກັບລະບົບເຜົາຜານຂອງເຮົາມັນດີຂຶ້ນເນາະ. ກິນປະມານ 10 ຫຼືວ່າ 15 ນາທີໃຫ້ມັນໝົດເນາະ. ຮູບພາບເນາະ ຫຼືວ່າ before after. ໂອເຄ ສຳລັບຜູ້ໃດເນຍ ບໍ່ທັນໄດ້ກິນກໍຢ່າລືມເນາະ ເອົາໄອບູໄປກິນ ຈະໄດ້ຮູ້ວ່າ ການລົດນ້ຳໜັກດ້ວຍໄອບູເນຍ ມັນດີແບບໃດ ດີຕໍ່ສຸຂະພາບແບບໃດເນາະ ດ້ວຍອາຫານເສີມທີ່ວ່າບໍ່ແມ່ນຢາ ແຕ່ວ່າສາມາດກິນໄປແລ້ວຊ່ວຍລະບົບເຜົາຜານ.